ໂອ້ຍ ອຸກເຈີເດ ຊ່ວງນີ້ການເງິນກໍບໍ່ດີ ໜີ້ສິນກໍທວງບໍ່ໄດ້ ບໍ່ຮູ້ຊິຍື່ນຄຳຮ້ອງຫາພາກສ່ວນເດີນໍ. ໂອ້ຍ ຊິຍາກຫຍັງລຸງ ດຽວນີ້ຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ກໍເປີດບໍລິການແລ້ວເດລຸງ ກໍລອງໄປຍື່ນຄຳຮ້ອງຢູ່ຫັ້ນແມ້ ບາງເທື່ອອາດຈະຊ່ວຍໄດ້. ແມ່ນຫວາ? ຫ້ອງການນັ້ນຕັ້ງຢູ່ເຊີເລຫຼານເອີຍ? ຫ້ອງການນັ້ນແມ່ນຂະແໜງແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ທີ່ຂຶ້ນກັບພະແນກຍຸຕິທຳແຂວງຫັ້ນເດລຸງ. ແມ່ນຫວາ? ຜ່ານມາລຸງຄືບໍ່ຮູ້ເລີຍ. ໂອ້ຍ ເຂົາເປີດບໍລິການເຫິງແລ້ວລຸງ. ອໍ ຄັນຊັ້ນລຸງຊິໄປຫາເພິ່ນເບິ່ງ. ຂອບໃຈຫຼາຍໆເນີຫຼານເນີ. ແມ່ນແລ້ວ, ຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ການຄ້າທຸກປະເພດທີ່ຄູ່ກໍລະນີມີຄວາມສະໝັກໃຈນຳໄປແກ້ໄຂ ແມ່ນຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ຍິນດີໃຫ້ບໍລິການແລ້ວເດີ.